ລູກທະນູແຕ່ລະລູກ ກ່ອນຈະຖືກເດ້ງໄປຂ້າງໜ້າ, ກ່ອນຈະຖືກດັນໄປຂ້າງໜ້າ, ກ່ອນຈະຖືກດັນໄປຫາເປົ້າໝາຍ, ລ້ວນແລ້ວແຕ່ໄດ້ຖືກດຶງຖ່ວງໄປຂ້າງຫຼັງ. ສະນັ້ນແລ້ວ ຊີວິດຂອງຄົນເຮົາຄືກັນນະ, ຖ້າສົມມຸດວ່າທຸກຄົນເປັນແບບນີ້ເນາະ, ຄືກຳລັງຮູ້ສຶກວ່າຕົວເອງຕົກຕ່ຳທີ່ສຸດ, ຮູ້ສຶກວ່າຕົວເອງປຶກສາໃຜກໍບໍ່ໄດ້, ຮູ້ສຶກວ່າຕົວເອງຕ້ອງໄດ້ອົມທຸກ ໄຫ້ຜູ້ດຽວ, ຮ້ອງຜູ້ດຽວ, ກືນນ້ຳຕາລົງທ້ອງຜູ້ດຽວນະ. ອັນນີ້ຄືສິ່ງທີ່ມັນອາດຈະເປັນສັນຍານໜຶ່ງທີ່ບົ່ງບອກວ່າເຮົາກຳລັງຈະເຕີບໂຕຂຶ້ນ, ເຮົາອາດຈະກຳລັງຈະຖືກພຸ່ງໃຫ້ໄປຂ້າງໜ້າເນາະ. ຄວາມຈິງແລ້ວ ແມ່ບຸນເພັງເອງກໍເຄີຍເນາະ, ເຊື່ອວ່າທຸກໆທ່ານທີ່ວ່າເຂົາເຈົ້າປະສົບຄວາມສຳເລັດຫັ້ນນະ, ເຂົາເຈົ້າກໍເຄີຍເລົ່າເລື່ອງແບບນີ້ໃຫ້ເຮົາຟັງສະເໝີ. ສະນັ້ນແລ້ວ ເປັນຫຍັງແມ່ບຸນເພັງຈຶ່ງຂ້າມຜ່ານມັນໄດ້ເນາະ, ໃນເວລາທີ່ເຮົາເຈີຂາລົງເນາະ, ເຈີໃນຊ່ວງຂາລົງ. ທີ່ຈິງມັນຈະມີຊ່ວງຂາລົງ ຊ່ວງຂາຂຶ້ນຂອງແຕ່ລະຄົນ. ສະນັ້ນແລ້ວ ເຮົາຢ່າໄປໂທດຕົວເອງເນາະ, ເວລາເຮົາເຈີຂາລົງ ຄືໃຫ້ເຮົາຂ້າມຜ່ານມັນໃຫ້ໄດ້ເນາະ, ອົດທົນໃຫ້ມັນພໍ. ບາງເທື່ອເຮົາບໍ່ໄດ້ມີຄວາມອົດທົນພຽງພໍ, ຮອດກ້າວສຸດທ້າຍແລ້ວມັນກໍກາຍມາເປັນກ້າວທີ່ເຮັດໃຫ້ເຮົາພາດຫຼາຍສິ່ງຫຼາຍຢ່າງໃນຊີວິດເນາະ. ສະນັ້ນແລ້ວ ຢ່າລືມວ່າລູກທະນູທີ່ມັນຖືກດຶງໄປທາງໜ້າແຮງຖ່ວງຫຼາຍສ່ຳໃດ, ມັນຍິ່ງຈະໄປໄດ້ໄກເທົ່ານັ້ນ. ຊີວິດຂອງເຮົາກໍຄືກັນເນາະ, ຊີວິດຂອງເຮົາກໍຄືກັນ. ໃຫ້ເຮົາຄິດງ່າຍໆວ່າເຮົາກຳລັງຖືກທົດສອບ ເພື່ອເຮັດໃຫ້ເຮົາດັນຕົວເອງໄປຂ້າງໜ້າເນາະ. ຄືກັນກັບຕົ້ນໄມ້ທີ່ວ່າມັນຮອດຍາມລະດູປ່ຽນຖ່າຍ, ຮອດຍາມລະດູໃບໄມ້ຫຼົ່ນເນາະ, ມັນຈະສະຫຼັດຕົວເກົ່າອອກ, ໃບເກົ່າອອກ ແລະ ເພື່ອປົ່ງຍອດໃໝ່ທີ່ງາມກວ່າເກົ່າ. ອັນນີ້ຄືກັນ, ມັນຮອດຈຸດປ່ຽນຖ່າຍຂອງຊີວິດຂອງເຮົາ, ມັນຈະເຮັດໃຫ້ເຮົາມີຄວາມເຈັບປວດ, ເຮັດໃຫ້ເຮົາມີຄວາມຄັ້ງ, ເຮັດໃຫ້ເຮົາເໝືອນກັບຈະຂາດໃຈຕາຍ, ແຕ່ມັນບໍ່ຕາຍ. ຖ້າເຮົາຂ້າມຜ່ານໄປໄດ້, ເຮົາກໍສາມາດໄປເຖິງເປົ້າໝາຍທີ່ເຮົາຕ້ອງການໄດ້ຄືກັນ.